ໂອ້ ຊິພາມາເບິ່ງໝາກທຸລຽນບໍ່ມີໜາມພີ່ນ້ອງເອີຍ. ທຸລຽນບ້ານເຮົາບໍ່ມີໜາມ. ໂອ້ ເພິ່ນໃສ່ປຸ໋ຍຊະນິດໃດວະ ຄືວ່າພິລຶກແທ້ພີ່ນ້ອງເນາະ ເນາະ. ນອນໂຄໂລໂຄໂລຢູ່ຕົ້ນໝາກພີ່ນ້ອງເອີຍ ພຸ້ນນະ. ອໍ ເປັນແທ້ເປັນວະອັນນີ້ນະ. ອັນນີ້ພີ່ນ້ອງ ລຶກແທ້ອັນນີ້ພີ່ນ້ອງເອີຍ ພຸ້ນນະ. ໃສ່ປຸ໋ຍຊະນິດໃດ ມັນພັນຫັ້ນ ຄືວ່າກະເດຍກະດໍແທ້ອັນນີ້ພຸ້ນນະ. ພີ່ນ້ອງເອີຍ ເບິ່ງຊ່ອຍກັນນະ. ທຸລຽນ ທຸລຽນບໍ່ມີໜາມພີ່ນ້ອງເອີຍ ໜາມບໍ່ຫຼາຍປານໃດ. ທຸລຽນໜາມໜ້ອຍນີ້ນະ ນະ. ໂຄໂລໂຄໂລຢູ່ຈັກໜ້ອຍນະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 ສອງ ສາມ 14 15 16 ເຈັດ ແປດ ເກົ້າ 20 21 22 23 24 25 26 27 28 29 30 ໂອ້ໂຫ. ໂອ້ ພັນໃໝ່ເພິ່ນໝົດນີ້ເນາະ ມີໜາມເບິ່ງນີ້ ພັນນີ້ນີ້ ໜາມບໍ່ຫຼາຍ ຄັກ. ບໍ່ ເຫຼືອງຫຸ້ຍໆຢູ່ນະ. ມັນສຸກແລ້ວບໍ່ເຖິງເນາະ. ໂອ້ ເຫຼືອງຄັກແທ້ນະ. ສາຍພັນໃໝ່ພີ່ນ້ອງເອີຍ ພັນບໍ່ມີໜາມນີ້ນະ ເບິ່ງນີ້ນະ ໜາມບໍ່ຫຼາຍ. ຕົ້ມແລ້ວສຸກແລ້ວບໍ່ນະ? ສຽງປຸກໆໆແລ້ວພີ່ນ້ອງ. ສຸກແລ້ວບໍ່? ເບິ່ງ ຍັງບໍ່ໄດ້ສຸກນີ້ນະ ຄືຊິສຸກແລ້ວບໍ່? ໂອ້ ນະ ເບິ່ງດູນະ. ໂອ້ ເຖິງພຸ້ນອີກ ປາດພຸ້ນ. ໂອ້ຍ ໂອ້ຍ. ໃຫຍ່ໄດ໋ ໃຫຍ່ດີແທ້ວ່ານີ້ ບໍ່ແມ່ນເພິ່ນໃສ່ປຸ໋ຍຫຍັງກະເດຍກະດໍເນາະ. ໃຫ້ເລິກ ນັບບໍ່ລ້ອນເລີຍ ປະມານໝ່ອງ 200 ໜ່ວຍແລ້ວ ເບິ່ງ 100 200 ເບິ່ງບໍ່ໄດ້ເລີຍ. ໃຫຍ່ໄດ້ໝ່ອງໃດກໍມັນ ມັນໝາກນ້ອຍເດ້ ລຸ່ມອີກພຸ້ນ ເປັນຈຳດິນນະ ນະ. ໂອ້ໂທ້ ພີ່ນ້ອງເອີຍ ໂທ້ ເນາະ. ເບິ່ງເອົາໝາກໃຫຍ່ໆລົງມາ ຊິເອົາໝາກໃຫຍ່ໆດູກ່ອນ ຊິສຸກແລ້ວໝາກໃຫຍ່ນະ. ເຮັດໄດ້ໃຫຍ່ບໍ່? ໃຫຍ່ເນາະ. ທຸລຽນບ້ານເຮົາພີ່ນ້ອງ ບໍ່ມີໜາມ ໜາມບໍ່ຫຼາຍປານໃດ. ເອົາ ຊ່ຳນີ້ກ່ອນພີ່ນ້ອງ ຊິພາເບິ່ງກ່ອນ ພາກິນກ່ອນ.